ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ຫ້ອງຂ່າວເສດຖະກິດການຄ້າ. ມື້ນີ້ພວກເຮົາມີຂ່າວມານຳສະເໜີ ແບບຈຳລອງໂຄງການທາງດ່ວນວຽງຈັນ-ວັງວຽງ ປັດຈຸບັນໄດ້ລົງມືກໍ່ສ້າງແລ້ວ, ເຊິ່ງຈະເປັນແນວໃດນັ້ນ ເຊີນທຸກທ່ານໄປຕິດຕາມຮັບຊົມພ້ອມກັນເລີຍ. ໂຄງການກໍ່ສ້າງທາງດ່ວນວຽງຈັນຫາວັງວຽງໃກ້ຄວາມເປັນຈິງ, ເພາະປັດຈຸບັນທາງໂຄງການແມ່ນໄດ້ລົງມືກໍ່ສ້າງແລ້ວ, ເຊິ່ງເລີ່ມຈາກໄລຍະທາງ 109.12 ກິໂລແມັດ ແຕ່ວຽງຈັນຫາວັງວຽງ ແມ່ນໄດ້ແບ່ງທີມງານກໍ່ສ້າງອອກເປັນເຈັດທີມ, ເຊິ່ງປັດຈຸບັນແມ່ນກຳລັງຂຸ້ນຂ້ຽວນຳເຄື່ອງກົນຈັກໜັກເຂົ້າໃນສະໜາມ. ເພື່ອຮອງຮັບການຂົນສົ່ງໃນຍຸກເຊື່ອມໂຍງ, ເຊື່ອມຈອດ, ລັດຖະບານລາວໄດ້ເອົາໃຈໃສ່ພັດທະນາວຽກງານພື້ນຖານໂຄງລ່າງ ກໍຄືໜ້າຕ່າງຄົມມະນາຄົມຂົນສົ່ງ, ເຮັດໃຫ້ປະເທດລາວທີ່ເປັນປະເທດທີ່ບໍ່ມີຊາຍແດນຕິດກັບທະເລ ກາຍມາເປັນປະເທດລຸ່ມແມ່ນ້ຳຂອງ ເປັນຈຸດເຊື່ອມໂຍງລະຫວ່າງປະເທດທີໜຶ່ງຫາປະເທດທີສາມ ຫຼື ສີ່ໄດ້. ເຊິ່ງໃນນີ້ລັດຖະບານມີແຜນໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ, ເຊິ່ງປັດຈຸບັນໂຄງການດັ່ງກ່າວແມ່ນໄດ້ລົງມືກໍ່ສ້າງແລ້ວ. ທ່ານ ບຸນຍະວັດ ນີລະໄຊ ຜູ້ຕາງໜ້າລັດຖະບານລາວຈາກກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຮູ້ວ່າ ໂຄງການກໍ່ສ້າງທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ ແມ່ນນອນໃນໂຄງການທາງດ່ວນລາວ-ຈີນ ທີ່ມີຈຸດເລີ່ມຕົ້ນແຕ່ນະຄອນຫຼວງວຽງຈັນຫາບໍ່ແຕນ ແຂວງຫຼວງນ້ຳທາ ຊາຍແດນ ສປປ ຈີນ ໂດຍຜ່ານສີ່ແຂວງຄື ນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງຫຼວງພະບາງ, ແຂວງອຸດົມໄຊ ແລະ ຫຼວງນ້ຳທາ. ສະເພາະການກໍ່ສ້າງໄລຍະທຳອິດແມ່ນຈະສ້າງແຕ່ນະຄອນຫຼວງວຽງຈັນຫາວັງວຽງ ແຂວງວຽງຈັນ ທີ່ມີຄວາມຍາວທັງໝົດ 109.12 ກິໂລແມັດ, ກວ້າງ 23 ແມັດ, ມີສີ່ຊ່ອງທາງຈະລາຈອນ ແລະ ມີສອງແລວໄປກັບ, ເຊິ່ງເປັນການລົງທຶນຂອງກຸ່ມບໍລິສັດກໍ່ສ້າງແຂວງຢູນນານ ໃນຮູບແບບ BOT. ຕາມແຜນການແມ່ນຈະໄດ້ໃຊ້ເວລາໃນການກໍ່ສ້າງ 3 ປີໃຫ້ສຳເລັດ. ປັດຈຸບັນບໍລິສັດຮັບເໝົາກໍ່ສ້າງແມ່ນໄດ້ແບ່ງທີມງານກໍ່ສ້າງອອກເປັນເຈັດທີມທີ່ປະຈຳແຕ່ລະຈຸດ ໃນໄລຍະການກໍ່ສ້າງແຕ່ວຽງຈັນຫາວັງວຽງ, ເຊິ່ງປັດຈຸບັນແມ່ນກຳລັງບຸກເບີກແລວເສັ້ນທາງ, ອະນາໄມໜ້າທາງ, ທີ່ສຳຄັນທາງໂຄງການກຳລັງຂຸ້ນຂ້ຽວນຳເອົາເຄື່ອງກົນຈັກໜັກເຂົ້າພາກສະໜາມ ເພື່ອດຳເນີນການກໍ່ສ້າງໃຫ້ບັນລຸຕາມແຜນ. ສະໜັບສະໜູນໂດຍ ໂຄລາວແຄ.